ແລະນີ້ກໍຄືຂ້ອຍ ຜູ້ທີ່ຊື່ສັດກັບຕົວເອງມາໂດຍຕະຫຼອດ. ຂ້ອຍເຊື່ອວ່າຊີວິດເຮົາ ເຮົາເລືອກໄດ້, ຈຶ່ງຄ່ອຍໆຈັດສັນມັນໃຫ້ເປັນໃນແບບທີ່ຂ້ອຍຕ້ອງການ. ຂ້ອຍເປັນຄົນປັ້ນໜ້າບໍ່ເກັ່ງ, ກໍເລີຍບໍ່ມັກຝືນໃຈຕົວເອງ. ບໍ່ເສຍເວລາໄປກັບສິ່ງທີ່ບໍ່ໄດ້ພາໃຫ້ໃຈຂ້ອຍສະບາຍ. ຂ້ອຍຄິດວ່າຂ້ອຍເປັນຄົນທີ່ມີຄວາມອົດທົນຕ່ຳ, ໂດຍສະເພາະຕ້ອງຢູ່ໃນສະຖານະການທີ່ມັນກົດດັນທາງໃຈ. ບໍ່ພະຍາຍາມທີ່ຈະເປັນຄົນອື່ນ ແລະກໍບໍ່ແຂ່ງກັບໃຜ. ແລະບອກໄດ້ເລີຍວ່າຂ້ອຍໂຄດພູມໃຈໃນຄວາມເປັນຕົວເອງ. ແຕ່ກ່ອນຈະກາຍມາເປັນຄົນແບບນີ້ກໍບໍ່ໄດ້ງ່າຍ. ຂ້ອຍຕ້ອງກ້າຕັດໃຈອອກຈາກຄົນທີ່ບໍ່ໄດ້ໃຫ້ພະລັງງານບວກ, ກ້າຖອນໂຕອອກຈາກສັງຄົມທີ່ເຫັນແກ່ໂຕ, ກ້າລະນິໄສເກົ່າໆທີ່ມັນພາໃຫ້ໃຈເປັນທຸກ. ແລະສຸດທ້າຍຂ້ອຍກໍກ້າຕັດໃຈຈາກອະດີດເກົ່າໆທີ່ເຮັດໃຫ້ຕົວເອງບໍ່ຊັດເຈນ, ກ້າປ່ຽນ, ກ້າປັບ. ແລະຂ້ອຍກໍເປັນຄົນປະເພດທີ່ໂຄດຈະເຊື່ອໝັ້ນໃນຕົວເອງ, ໂດຍສະເພາະເຊື່ອວ່າຢາກເປັນແບບໃດ, ໂຕເຮົານີ້ລະຄືຜູ້ຄຸມຊະຕາກຳ.